ວ່າຕອນນີ້ຍັງມີພາບບັນຍາກາດທະນາຄານແຫ່ງ ສປປ ລາວເນາະ ໄດ້ມອບໃບອະນຸຍາດໃຫ້ແກ່ບໍລິສັດ DGB ລາວ ເຊົ່າສິນເຊື່ອ ຫຼື DGB ລາວ Leasing Grand Opening Ceremony ນັ້ນເອງເນາະ. ເຊິ່ງວ່າລາຍລະອຽດເພີ່ມຕື່ມນີ້ເປັນຄືແນວໃດ ມາຕິດຕາມລາຍລະອຽດພ້ອມກັນ. ພິທີມອບໃບອະນຸຍາດໃນການດຳເນີນທຸລະກິດທາງດ້ານເຊົ່າສິນເຊື່ອຂອງບໍລິສັດ DGB ລາວ ເນື່ອງໃນໂອກາດເປີດໂຕບໍລິສັດຢ່າງເປັນທາງການຂອງ DGB ລາວ ເຊົ່າສິນເຊື່ອຈຳກັດ ທີ່ໂຮງແຮມດອນຈັນພາເລດ ນະຄອນຫຼວງວຽງຈັນ ເມື່ອບໍ່ດົນມານີ້. ເຊິ່ງໃນພິທີດັ່ງກ່າວນີ້ ໂດຍໄດ້ມີການຮັບຮອງ ຫຼືວ່າຮັບເຂົ້າຮ່ວມໂດຍທ່ານ ສອນໄຊ ສິດພາໄຊ ຮອງຜູ້ວ່າການທະນາຄານແຫ່ງ ສປປ ລາວ, ທ່ານ ອາຄົມ ປະເສີດ ຫົວໜ້າກົມຄຸ້ມຄອງສະຖາບັນການເງິນ ທະນາຄານແຫ່ງ ສປປ ລາວ, ມີຄະນະທີ່ປຶກສາສະຖາບັນການເງິນ DGB, ຄະນະປະທານບໍລິສັດ DGB ລາວ ເຊົ່າສິນເຊື່ອ ແລະ ບັນດາແຂກທີ່ຖືກເຊີນເນາະ ເຂົ້າຮ່ວມນັ້ນເອງເນາະ. DGB ເປັນກຸ່ມສະຖາບັນການເງິນທີ່ເລີ່ມຕົ້ນຈາກການດຳເນີນທຸລະກິດໃນທ້ອງຖິ່ນ ແລະ ຂະຫຍາຍເຄືອຂ່າຍທຸລະກິດໄປສູ່ສາກົນ ໂດຍການນຳສະເໜີລະບົບການເງິນຄົບວົງຈອນໃນຫຼາຍຮູບແບບທຸລະກິດ ພາຍໃຕ້ຄວາມໄວ້ວາງໃຈ ແລະ ຄວາມເຊື່ອໝັ້ນຂອງປະຊາຊົນ ແລະ ຍັງສ້າງອະນາຄົດອັນສົດໃສ. ເຊິ່ງວ່າ DGB ໄດ້ເປີດໃຫ້ບໍລິການທາງດ້ານການເງິນທີ່ຄົບວົງຈອນ ແລະ ແທດເໝາະກັບຄວາມຮຽກຮ້ອງຕ້ອງການຂອງສະພາບການເງິນໃນສະຕະວັດທີ 21 ເຊິ່ງເປັນການໄຂສັງກັດໃໝ່ແກ່ການເປີດສາຂາທະນາຄານ ແລະ ຕົວແທນສະຖາບັນການເງິນໃນປະເທດຕ່າງໆ ລວມທັງ ສປປ ລາວ, ເປັນການຂະຫຍາຍເຄືອຂ່າຍທຸລະກິດສູ່ພາກພື້ນ ແລະ ສາກົນ. DGB ໄດ້ກາຍເປັນບໍລິສັດການເງິນແບບມືອາຊີບ ທີ່ໃຫ້ການບໍລິການທາງດ້ານການເງິນໃນຫຼາຍຮູບແບບ ເຊັ່ນ ສິນເຊື່ອອະສັງຫາລິມະຊັບ, ສະຖາບັນການເງິນຈຸລະພາກ, ລະບົບການຊຳລະເງິນແບບເອເລັກໂທນິກ ຜ່ານທາງບັດສະມາຄົມທີ່ມີຄວາມທັນສະໄໝ ແລະ ຄວາມປອດໄພສູງ. DGB ໄດ້ກາຍເປັນທີ່ນິຍົມ ແລະ ໃຊ້ຢ່າງແຜ່ຫຼາຍໃນທົ່ວໂລກ. DGB ບໍ່ພຽງແຕ່ເປັນຜູ້ນຳສະເໜີການເຊື່ອມໂຍງລະບົບ IT ແລະ ລະບົບ Outsourcing ເທົ່ານັ້ນ, ແຕ່ DGB ຍັງເປັນຜູ້ນຳດ້ານລະບົບຂໍ້ມູນຂ່າວສານໃນອຸດສາຫະກຳ IT ອີກດ້ວຍ. ສຳລັບຫ້ອງການບໍລິສັດ DGB ລາວ ເຊົ່າສິນເຊື່ອຈຳກັດ ຕັ້ງຢູ່ອາຄານອະລຸນວັນໃໝ່ ຖະໜົນໜອງບອນ ນະຄອນຫຼວງວຽງຈັນນັ້ນເອງເນາະ. ໃຜທີ່ວ່າຢາກຈະໄປໃຊ້ບໍລິການ ສາມາດໄປກັນໄດ້ເນາະ. ເຊິ່ງວ່າສະຖານທີ່ຕັ້ງຢູ່ອາຄານອະລຸນໃໝ່ ຖະໜົນໜອງບອນ ນະຄອນຫຼວງວຽງຈັນ. ຮູ້ສຶກວ່າໃນງານດັ່ງກ່າວນີ້ ສາວນ້ຳຝົນກໍໄດ້ໄປຮ່ວມດ້ວຍກັນບໍ? ລອງເວົ້າບັນຍາກາດໜ້ອຍໜຶ່ງ. ນ້ຳຝົນເອງກໍໄດ້ມີໂອກາດເນາະ ເປັນກຽດທີ່ວ່າເຂົ້າຮ່ວມໃນງານນີ້ ເພາະວ່າຈະເປັນແບບ ເປັນພິທີການເຊີນຜູ້ໃຫຍ່ ເຊີນແຂກ ຫຼືວ່າບັນດາແຂກຕ່າງໆ ກໍຮູ້ສຶກແບບວ່າ ເພິ່ນແບບ ໃຫ້ຄວາມອົບອຸ່ນ ໃຫ້ຄວາມອົບອຸ່ນອີ່ຫຼີ. ເຈົ້າ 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 ນະ ກໍຖືວ່າເປັນອີກໜຶ່ງພາບບັນຍາກາດນຳຝາກທ່ານຜູ້ຊົມໄດ້ຕິດຕາມກັນໃນໄລຍະນີ້ ແລະ ສ່ວນວ່າໃນຕອນນີ້ ທ່ານຜູ້ຊົມໄປພັກກັນກ່ອນຈັກບຶດໜຶ່ງ ໃນໄລຍະໜ້າມາຕິດຕາມກັນກັບເຄັດລັບດີໆ ແລ້ວກໍຄວາມບັນເທີງກັນໃນໄລຍະຕໍ່ໄປ.